ແຕ່ບາງອັນທີ່ຂ້າພະເຈົ້າຄິດວ່າຈະຕ້ອງໄດ້ຄຳນຶງນີ້ ຫຼາຍທ່ານມີຄຳເຫັນ ດັ່ງທ່ານທີ່ຮັກກໍມີຄຳເຫັນເບື້ອງໜຶ່ງນີ້ ຂ້າພະເຈົ້າສະໜັບສະໜູນທີ່ສຸດເນາະ ແລະ ໃນມື້ເຊົ້ານີ້ຄືທາງເຂດ 15 ກໍໄດ້ຕັ້ງບັນຫາແລ້ວ. ແຕ່ຈຸດໜຶ່ງຂ້າພະເຈົ້າຄິດວ່າ ສິ່ງທີ່ມີຄວາມຈຳເປັນໜຶ່ງທີ່ໜ້າຄິດ ແລະ ກໍເຄີຍຕັ້ງບັນຫານຳກັນເລື້ອຍ ການທີ່ວ່າເບື້ອງບໍລິຫານນີ້ເຮັດຈັ່ງໃດຈະຕ້ອງໄດ້ເຄົາລົບນີ້ ຂ້າພະເຈົ້າຄິດວ່າ ເຮັດໃດກໍແນວເນາະ ຕ້ອງໄດ້ສ້າງກົນໄກເພື່ອໃຫ້ເພິ່ນຄຳນຶງວ່າ ການດຳລົງຕຳແໜ່ງໃດໜຶ່ງຫັ້ນນະ ບໍ່ແມ່ນຊິສັ່ນຂາເດ້. ຕ້ອງຄຳນຶງວ່າຂາສັ່ນໜ້ອຍໜຶ່ງ ຄັນວ່າມັນມີອັນໃດທີ່ເປັນທີ່ບໍ່ ອັນນ່າ ເຊື່ອໝັ້ນຫັ້ນນະ ກໍຖືວ່າກອງປະຊຸມສະພາ ຫຼືວ່າຕົວແທນຂອງປະຊາຊົນນີ້ຈະລົງມະຕິອັນໃດໜຶ່ງໃຫ້ຕົນເອງ. ຄັນວ່າມີກົນໄກນີ້ ຂ້າພະເຈົ້າຄິດວ່າເປັນການດີ. ແຕ່ໃນນີ້ກໍບໍ່ໝາຍວ່າ ໂອ້ ຈະມີການປັກປ້ຳອັນນັ້ນນີ້ ພວກເຮົາພັກດຽວ ມີການຊີ້ນຳນຳພາຂອງພັກເນາະ. ແຕ່ໃນນັ້ນເຮົາຄິດວ່າອາດຈະເປັນໄປໄດ້ບໍ່ ກຳນົດ ຄັນວ່າກົດໝາຍບໍ່ທັນອະນຸຍາດ ບໍ່ທັນໄດ້ລະບຸແຈ້ງໃນກົດໝາຍ ກໍກຳນົດຕື່ມ ຈະມີສິດໃນການລົງມະຕິບໍ່ໄວ້ວາງໃຈ ຫຼືວ່າໃຫ້ຄະແນນເບື້ອງບໍລິຫານນີ້ ເພື່ອໃຫ້ເພິ່ນກວດຄືນວ່າຕົນເອງໄດ້ຮັບການສະໜັບສະໜູນຄືແນວໃດ. ອັນນີ້ຂ້າພະເຈົ້າຄິດວ່າເປັນການດີເນາະ. ບໍ່ທັນເວົ້າຊະ ຢູ່ໃນຂັ້ນທ້ອງຖິ່ນນີ້ ມັນຈະໄດ້ເວົ້າກັນຢູ່ໃນສະພາຮຸ່ນຊຸດທີ 8 ຕໍ່ໄປພຸ້ນອີກຕື່ມ. ເພາະວ່າໃນແງ່ໜຶ່ງນີ້ ຂ້າພະເຈົ້າເຂົ້າໃຈຈັ່ງຊີ້ ກໍມີບາງທັດສະນະດອກ ກໍວ່າ ໂອ້ ຄັນເຮົາມີຄຳເຫັນຫຼາຍຫັ້ນນະ ຕິຫຼາຍ ກໍແງ່ໜຶ່ງກໍຊິເບື້ອງຄຸນນະພາບຂອງຜູ້ແທນຫັ້ນແຫຼະ. ແຕ່ໃນແງ່ໜຶ່ງເຮົາກໍບໍ່ຄວນຄຳນຶງຄືກັນວ່າ ເພາະວ່າສະມາຊິກສະພາແຫ່ງຊາດທີ່ຢູ່ເຂດເລືອກຕັ້ງ ມັນຢູ່ໃນການທີ່ເຝົ້າລະວັງສົມຄວນເດ້. ຄັນວ່າມີອັນໃດໜຶ່ງທີ່ສ້າງຄວາມບໍ່ພໍໃຈຫັ້ນນະ ມັນກໍແລ້ວຍັງຄິດເກງໃຈວ່າ ສົມມຸດວ່າເຮົາຍັງຈະສະໝັກຜູ້ແທນຕໍ່ໄປ ຈັກເພິ່ນຊິເອົາເຂົ້າຫຼືບໍ່ອີກ. ເພາະວ່າການສະເໜີພິຈາລະນາບຸກຄະລາກອນຈະເຂົ້າສະໝັກ ມັນແມ່ນສິດຂອງຄະນະພັກ ອຳນາດການປົກຄອງຢູ່ໃນຂັ້ນທ້ອງຖິ່ນ ມັນເປັນແນວນັ້ນເດ້. ບໍ່ທັນເວົ້າຊະວ່າເຂົ້າໂຄງປະກອບກົງຈັກຂອງເບື້ອງພັກ ເບື້ອງລັດອື່ນໆອີກ ມັນລະຄິດຢ້ານແນວນັ້ນຈຳນວນໜຶ່ງນະ. ສະນັ້ນໃນຈຸດນີ້ນີ້ ເຮົາຄິດວ່າຈະຫຼີກບໍ່ໄດ້ ຈະມີບາງທັດສະນະ ຜູ້ແທນເຮົາກໍຍັງຄິດຢູ່ເນາະ. ເພາະວ່າໃນຊຸດນີ້ບາງສະຫາຍນີ້ເຄີຍໄດ້ ຂ້າພະເຈົ້າກໍໄດ້ຮັບຊາບຢູ່ໜຶ່ງພຸ້ນເນາະ ເຮົາມີຄຳເຫັນຫຼາຍ ຕິອຳນາດການປົກຄອງຫຼາຍຂັ້ນທ້ອງຖິ່ນ ເຮົາກໍຢາກສະໝັກຕໍ່ຢູ່ ແຕ່ເພິ່ນບໍ່ເຂົ້າກໍແລ້ວໄປ ມັນເປັນລັກສະນະຄືຈັ່ງຊີ້ນະ. ເພາະສະນັ້ນ ໃນຄັນວ່າ ເອົ້າ ສະມາຊິກສະພາແຫ່ງຊາດນີ້ ມັນແມ່ນຂຶ້ນໂດຍກົງກັບສາຍຂອງສະພາແຫ່ງຊາດ ມີສິດໃນການບົ່ງຕົວວ່າໃຫ້ທ່ານນັ້ນສືບຕໍ່ສະໝັກຊຸດຕໍ່ໄປ. ໂຕນີ້ຂ້າພະເຈົ້າຄິດວ່າຈະເພີ່ມກັນຕື່ມອີກເນາະ. ບໍ່ທັນເວົ້າວ່າ ໂອ້ ຈະລົງມະຕິຢູ່ໃນຂັ້ນທ້ອງຖິ່ນຄືໃດ ອັນນັ້ນເປັນວຽກຂອງສະພາຊຸດທີ 8 ແລະ ຢູ່ໃນຂັ້ນທ້ອງຖິ່ນ. ຈຸດນີ້ຂ້າພະເຈົ້າຄິດວ່າແມ່ນໜຶ່ງອີກ ເປັນອັນສຳຄັນອີກຕື່ມ. ແຕ່ວ່າສ່ວນບັນຫານະໂຍບາຍເງິນຕ່າງໆ ໃນເບື້ອງບໍລິຫານນີ້ກະຈຳເປັນແທ້ ກະສະໜັບສະໜູນນີ້ກະເວົ້າຄືນອີກເນາະ. ຊົມເຊີຍແຫຼະ ບາງທັດສະນະວ່າ ໂອ້ ຢາກໃຫ້ລົງຫຼາຍໆ. ສຳລັບເຂດ 13 ພວກຂ້າພະເຈົ້ານີ້ ຂ້າພະເຈົ້າເຄີຍດຳລົງ ອັນນ່າ ເປັນຜູ້ປະຈຳການໃນຊຸດທີ 5 ຄັນຈະລົງຫຼາຍກໍໄດ້ສຳລັບຜູ້ຢູ່ທ້ອງຖິ່ນ ແຕ່ໄດ້ຄຳນຶງເຖິງລໍຖ້າສູນກາງລົງໄປ ລົງຮ່ວມກັນເອົາ ເພາະວ່າສູນກາງກໍຫຼາຍທ່ານ ແລະ ເພິ່ນກໍບໍ່ສາມາດຊິໄປລົງຮ່ວມເປັນທີມດຽວກັນໄດ້ ເປັນສອງຫຼືສາມຄະນະ. ຄັນສາມຄະນະແລ້ວ ປີໜຶ່ງນີ້ມັນຈະເປັນຫົກຄັ້ງ. ຄັນຫົກຄັ້ງນີ້ ພວກເຮົານີ້ 10 ກວ່າທ່ານເນາະ ສະມາຊິກສະພາແຫ່ງຊາດ ໃນການເຄື່ອນໄຫວ ລົງສອງເທື່ອນີ້ ຢ່າວ່າລຽບຮ້ອຍແລ້ວ ເງິນງົບປະມານຫັ້ນນະພີ່. ສະນັ້ນໃນທີ່ນີ້ນີ້ ຕາມຮູ້ຂ່າວວ່າຈະຂຶ້ນນຳ ອັນນ່າ ສາຍຕັ້ງຂຶ້ນກັບສະພາແຫ່ງຊາດ. ໂອ້ ດີໃຈຫຼາຍ ແຕ່ກໍຍັງບໍ່ທັນໝັ້ນໃຈເທື່ອໃດ ເພາະວ່າເຫັນແຕ່ຫົວທີໂລດດຽວນີ້ນີ້ນະ. ນີ້ກໍຂໍໂທດຫຼາຍເນາະ ຍົກບັນຫາຍິກຍ່ອຍຫັ້ນນະ. ຕົວຢ່າງວ່າເງິນອຸດໜູນນີ້ ຊິວ່າອຸດໜູນຫຼືຫຍັງນີ້ແຫຼະ ຊຸດຜ່ານມາຄືວ່າໄດ້ເທົ່າໃດ ວັນໜຶ່ງ 40 ພັນກີບ ມາເທື່ອນີ້ໄດ້ 35,000 ກີບ ໄດ້ຫົວທີເລີຍ. ຊຸດທີຫ້າ ທີຫົກ ມີກະເປົາເປັນຂອງຂວັນທີ່ລະລຶກ, ຊຸດທີເຈັດບໍ່ມີເລີຍ. ອ້າວ ຄືເອົາແຕ່ຫົວທີເລີຍແຫຼະ ຊິເປັນແນວໃດ?